ຫວາ. ມື້ນີ້ເຮົາຈະມາຖ່າຍວິດີໂອການເຮັດວຽກຂອງປະທານເນາະ ເພາະວ່າສ່ວນຫຼາຍເຂົາມັກຈະຖາມວ່າ ເປັນຫຍັງປະທານຄືມັກຄາວຽກຕະຫຼອດ ນັ້ນໂນ່ນນີ້ ປະທານເຮັດຫຍັງຊີ້ນະ. ມື້ນີ້ເຮົາຊິມາຮູ້ວ່າປະທານເຮັດຫຍັງແດ່ເນາະ. ສຳລັບມື້ນີ້ເຮົາຈະມີຖ່າຍພິທີກອນຂອງລາຍການຮຽນຮູ້ຮ່ວມກັນເນາະ ທີ່ກຳລັງຈະອອກສາຍໃນໄວໆນີ້ ຫຼືວ່າອາດຈະສາຍໄປແລ້ວເນາະ. ຕົວນີ້ຈະເປັນພາກ 2 ເນາະ ເຮົາກໍມີຖ່າຍພິທີກອນນຳກັນຢູ່ສາມຕອນ ແຕ່ວ່າຕອນນີ້ໜ້າພິທີກອນກໍຍັງສົດຢູ່ ໜ້າພິທີກອນກໍຍັງສົດຢູ່ ຊະກະແຕ່ງໜ້າກ່ອນເນາະ ແລ້ວເຮົາກໍຊິໃຫ້ເບິ່ງການເຮັດວຽກໃນມື້ນີ້ເນາະ ວ່າຈະມີຫຍັງແດ່ ຖ້າເບິ່ງ.ໜ້າແດງເນາະ ຕຳເລື່ອງຕອນສາວຂຶ້ນໃໝ່ເນາະ. ຫື? ສາວຂຶ້ນໃໝ່. ໂອ້ ວ້າວ ໜຸ່ມນ້ອຍ ເຮັດຫຍັງຢູ່ເນາະ? ດຽວ ບໍ່ໃຫ້ວ້າວ. ການແບ່ງປັນເປັນສິ່ງທີ່ສຳຄັນແນວໃດໃນຊີວິດ? ໂອ້ ເປັນຕາໜ້າສົນໃຈແທ້ ຂ້ອຍຢາກຟັງເດ້. ຄັນຊັ້ນພວກເຮົາໄປເບິ່ງພ້ອມໆກັນເລີຍ. ຄັດ. ວ້າວ. ເປັນຈັ່ງໃດ ເບິ່ງໄປຈັກເທກ? ຫຼາຍຢູ່ ຫຼາຍຢູ່ ເພາະວ່າກະບົດມັນກະສັບສົນເນາະ ແຕ່ກະພະຍາຍາມຈື່ ເພາະວ່າເພື່ອນ້ອງໆຈະໄດ້ຮັບຊົມລາຍການທີ່ດີ. ອາຫານຮອບດຶກຂອງເຮົາຄື ແຈ່ວກະປິກັບປາໝຶກແຫ້ງທີ່ມີຄວາມຫອມລືຊາ ແລະກະໝາກມ່ວງທີ່ແຊບ. ມາ ມາກິນນຳກັນເລີຍ. ຊ້ອມບົດແທນ ຊ້ອມບົດແທນ ອ່ານບົດໃຫ້ຟັງເດີ. ວ້າວ. ແລະມື້ນີ້ເຮົາກໍສຳເລັດພາລະກິດໄປໃນການຖ່າຍພິທີກອນສາມຕອນຂອງພວກເຮົາເນາະ ໃນລາຍການຮຽນຮູ້ຮ່ວມກັນ ແລະພວກເຮົາຂໍຝາກເຖິງລາຍການນີ້ເນາະ ທຸກຄົນສາມາດເຂົ້າໄປກົດຕິດຕາມໄດ້ທີ່ຊ່ອງ YouTube ໂດຍພິມຄຳວ່າ ຮຽນຮູ້ຮ່ວມກັນ ຫຼື Learn Together ລາວເນາະ. ມັນຈະມີຄລິບວິດີໂອຕ່າງໆ ຕັ້ງແຕ່ຜົນງານຕັ້ງແຕ່ຊີຊັ້ນ 1 ຈົນຮອດຊີຊັ້ນປັດຈຸບັນທີ່ເຮົາກຳລັງຈະສາຍອອກໄປໃນປັດຈຸບັນນີ້ເນາະ. ຝາກຕິດຕາມກັນແດ່ເດີ ໃນຊ່ອງລາຍການຮຽນຮູ້ຮ່ວມກັນ. ຖ້າມັກກົດໄລ ຖືກໃຈກົດແຊ ແລ້ວກະກົດຕິດຕາມ ກົດ Subscribe ໃຫ້ພວກເຮົາ ເພື່ອເປັນກຳລັງໃຈຂອງພວກເຮົາແດ່ເດີ. ສຳລັບມື້ນີ້ ປະທານ Channel ຂໍກ່າວຄຳວ່າ ສະບາຍດີ. ບາຍບາຍ ບາຍບາຍ. ນອນໄດ້ ນອນໄດ້ ບາຍບາຍ. ກົດຕິດຕາມ ກົດ Subscribe ຢູ່ບ່ອນນີ້ເດີ.